ມື້ນີ້ຈະມາສອນວິທີໃນການເຮັດເອກະສານ ຫຼື ແຊເອກະສານ ແລ້ວຄັດລອກລິ້ງຈາກຢູທູບ ເພື່ອທີ່ຈະສົ່ງເປັນໄປທາງອີເມວໃຫ້ກັບເພື່ອນ ໃຫ້ກັບໝູ່ຄູ່ ມາຕິດຕາມກັນເລີຍ. ກ່ອນອື່ນເຂົ້າໄປທີ່ເອກະສານກູເກີ ແລ້ວກໍກົດໄປທີ່ເອກະສານໃໝ່. ຈາກນັ້ນກໍກົດບວກ ແລ້ວກໍກົດໄປທີ່ລິ້ງ ກໍເພີ່ມຊື່ເລີຍ ວ່າເຮົາຈະຂຽນວ່າຊື່ວ່າຈັ່ງໃດ ຫຼື ເຮົາຈະຂຽນວ່າ send to you ຫຼື ເຮົາຈະເອົາລິ້ງນີ້ ຫຼື ເຮົາຍັງບໍ່ມີລິ້ງເທື່ອກໍຕາມ ເຮົາຈະໄປເອົາລິ້ງຢູທູບກໍໄດ້. ເຮົາຈະເອົາລິ້ງນີ້ ແຕ່ວ່າເຮົາມີລິ້ງແລ້ວ ເອົາລິ້ງໃສ່ເລີຍ ກົດຄັດລອກ ແລ້ວກໍວາງ ແລ້ວກໍກົດໂອເຄ ມັນກໍຈະອອກມາ send to you ຢູ່ນີ້. ແລ້ວຈາກນັ້ນ ເຮົາກໍກົດໄປທີ່ສາມຈ້ຳທາງເທິງ ແລ້ວເຮົາກໍໄປທີ່ສົ່ງອອກ ແລ້ວຈາກນັ້ນ ຖ້າເຮົາຢາກບັນທຶກກໍໄດ້ ແຕ່ເຮົາຈະແຊ ແຊອອກໄປຫາໝູ່ ເຮົາຈະຂຽນ ເຮົາຈະສົ່ງໄປທາງອີເມວ ຫຼືວ່າທາງເບີກໍໄດ້. ເຊັ່ນວ່າເຮົາຈະສົ່ງໄປຫາຄົນນີ້ ຂໍ້ຄວາມເຮົາຍັງບໍ່ມີ ເອົາອັນເມື່ອກີ້ນີ້ເອົາເຂົ້າໄປ ແລ້ວຈາກນັ້ນກໍກົດໄປທີ່ນີ້ ຕົກລົງ. ດັ່ງນັ້ນ ເຮົາໄດ້ແລ້ວນີ້ ຈັກໜ້ອຍກໍຈະມີການແຈ້ງເຕືອນນີ້ອອກມາແລ້ວ ສະແດງວ່າເຮົາໄດ້ສົ່ງມາແລ້ວທາງຈີເມວ. ນີ້ ອອກມາແລ້ວ ເຮົາກໍຈະເປີດໃນເອກະສານ ກໍຈະມາເຫັນຄືເກົ່າ. ນີ້ ເຮົາສາມາດກົດທາງນີ້ກໍໄດ້ ແລ້ວກໍເປີດ ນີ້ ອອກມາ ເຮົາກໍຈະສາມາດເຫັນນີ້. ຖ້າຫັ້ນ ເຮົາສາມາດກົດໄລ້ ຫຼື ເຮົາສາມາດກົດຕິດຕາມໄດ້. ດັ່ງນັ້ນກໍໝົດໄປແລ້ວ. ຝາກຕິດຕາມຊ່ອງ Language Card.